ປຽບທຽບສິນເຊື່ອນີ້ເປັນໜັງ ເປັນລະຄອນ ເອົາແບບແນວຕັ້ງຊະ ປະທານກູ້ ແບບເຮົານີ້ເປັນສິນເຊື່ອ ເອີ້ນວ່າເປັນສາວຊາວບ້ານ ຄັນແມ່ນເປັນປຽບທຽບຈັ່ງຊີ້ ນ້ອງຊິປຽບທຽບແບບໃດ? ເຮົາວ່າເຮົາໜ້າຈະເປັນໜັງໂຄນັນຊະ ເປັນໂຄນັນ ເປັນໂຄນັນ. ໂອ້ ສືບສວນ ສືບສວນ. ໂອ້ ເກີດບໍ່ທັນ. ເອົາແບບສືບສວນເດ້ ໃຜເປັນປະທານບໍລິສັດ. ເຫັນຫຼານໆມັນມັກເບິ່ງ. ເພາະວ່າເຮົາປຽບວຽກແບບເຮົາເປັນພະນັກງານສິນເຊື່ອເນາະ ເຮົາກໍປະເມີນລູກຄ້າແມ່ນບໍ່ ເຮົາຕ້ອງໄປສືບປະຫວັດລູກຄ້າຊີ້ນະ ມັນກໍຈະເປັນໂຄນັນສືບຄະດີ. ເຮົາຄິດວ່າແບບນີ້ຫຼາຍກວ່າ ແລ້ວກໍຈະເປັນໜັງທີ່ແບບອອກແນວດຣາມາໜ້ອຍໜຶ່ງເນາະ ລູກຄ້າມັນມີຫຼາຍຮູບແບບ ແລ້ວເຮົາຕ້ອງຮັບມືກັບລູກຄ້ານະ ແຕ່ວ່າແມ່ນຫຍັງວະ ບາງເທື່ອລູກຄ້າໄຫ້ຊື່ ບາງເທື່ອເຮົາກໍອາດຈະມີນ້ຳຕາ ມີອີ່ຫຍັງໃຫ້ໄດ້ເປັນດຣາມາ. ດຽວລອງລຸກຂຶ້ນແດ່ວ່າ ແບບວ່າຜູ້ທີ່ມາຊື້ຫັ້ນນະ ເປັນປະທານຊີ້ນະ ເປັນປະທານລະມາລໍ້ ເອີ້ນວ່າເປັນປະທານແບບເຂົ້າມາແລ້ວແບບມາລອງໃຈເຮົາວ່າເຮົານີ້ຊິເຮັດວຽກໄດ້ບໍ່ ອີ່ຫຍັງປະມານນີ້ ຫຼືວ່າອາດຈະເປັນແບບປະທານກູ້ມາຊື້ລົດ ເພື່ອຫວັງວ່າເຊລຂາຍລົດເຮົາຊິເປັນແບບເປັນເຈົ້າຍິງບໍ່ ຫຼືວ່າເປັນຄຸນໜູແຝງໂຕມາເປັນພະນັກງານຂາຍລົດແບບຊີ້ ບາງເທື່ອແບບເຊລຂາຍລົດນີ້ເປັນເຈົ້າຂອງໂຊຣູມເອງແບບຊີ້ນີ້ນະ ແຕ່ວ່າປອມໂຕມາເປັນເຊລ ທັງໆທີ່ເປັນຄຸນໜູແບບຊີ້ນີ້ນະ. ບາງເທື່ອເຮົາກໍຄິດເນາະ ເຮົາກໍຈິນຕະນາການຢູ່ ເພາະວ່າປັດຈຸບັນນີ້ກໍໂສດ ປັດຈຸບັນນີ້ໂສດຢູ່ ລູກຄ້າຜູ້ນີ້ມານະ ອາດຈະແມ່ນເນື້ອຄູ່ເຮົາບໍ່ຊີ້ນະ ສ່ວນຫຼາຍຈະຄິດແບບນີ້ຫຼາຍກວ່າ. ສົມພໍເວົ້າເລື່ອງຜູ້ບ່າວລະຍິ້ມນ້ອຍຍິ້ມໃຫຍ່ ເພິ່ນໂສດ. ແມ່ນ ໂສດ ແຕ່ລູກຄ້າກໍຕ້ອງໂສດໄດ໋. ແລ້ວເຄີຍເຈີຫຍັງເຄສໃດທີ່ມັນແປກໆບໍ່ ແບບບາງຄົນຕັ້ງໃຈມາກູ້ ແຕ່ບາງຄົນມາແບບມາເລົ່າບັນຫາຊີວິດມາຫຍັງໃຫ້ເຮົາຟັງທີ່ນອກເໜືອຈາກອັນສິນເຊື່ອນີ້? ບາງຄັ້ງນີ້ເຮົາລົມເລື່ອງເອກະສານເນາະກັບລູກຄ້າ ແຕ່ວ່າລູກຄ້າອາດຈະເລົ່າເລື່ອງແບບວ່າ ບາງເທື່ອບັນຫາຊີວິດ ບັນຫາຄອບຄົວຫຍັງກໍມີຄືກັນ ເລື່ອງຄວາມຮັກບໍ່ ຫຍັງຕ່າງໆ ຖືກເທຫຍັງບໍ່ ຕະແລງໄປບໍ່ ປະມານນີ້ ກໍມີຄືກັນ. ເວົ້າເລື່ອງອັນນີ້ມາກໍເປັນຕາຫົວເດ້ ອ້າຍກໍເຄີຍເປັນນະ ໄປລົມວຽກ ອັນ 20% ຫັ້ນແມ່ນວຽກ ອີກ 80% ຫັ້ນແມ່ນເລື່ອງອື່ນ. ຂ້ອຍຄິດວ່າທຸກຄົນກໍຄືຊິເປັນ ຄົນທີ່ເບິ່ງຢູ່ກໍຄືຊິເປັນ ເວລາຢູ່ບ່ອນເຮັດວຽກເວົ້າແຕ່ເລື່ອງກິນເບຍ ບັດຢູ່ໃນວົງເບຍເພິ່ນເວົ້າແຕ່ເລື່ອງວຽກ. ແຕ່ວ່າຫັ້ນແຫຼະເນາະ ບໍ່ວ່າລູກຄ້າຊິເວົ້າເລື່ອງຫຍັງ ເຮົາກໍຮັບຟັງ ແລ້ວເຮົາກໍຮູ້ສຶກດີໃດ໋ ເວລາລູກຄ້າແບບເປີດໃຈນະ ມາເວົ້ານຳເຮົານະ ມັນກໍໜ້າຮັກດີ ແລ້ວເຮັດໃຫ້ບັນຍາກາດເວລາສຳພາດກັນມັນກໍບໍ່ຄຽດ. ເພາະສະນັ້ນເຮົາກໍຕ້ອງເປັນທີ່ປຶກສາດີໆ ເພື່ອລູກຄ້າຊິໄດ້ມາສິນເຊື່ອກັບເຮົາ. ແມ່ນແລ້ວ. ຕ້ອງເຮັດໃຫ້ລູກຄ້າສະບາຍໃຈວ່າຊັ້ນຊະ. ທຸກຄົນທີ່ແບບວ່າໃຊ້ຊີວິດປະຈຳວັນຢູ່ນີ້ໃນສັງຄົມທີ່ມັນບໍ່ຄືກັນ ບາງທີເຂົາເຈົ້າກໍອາດຈະບໍ່ມີບ່ອນລະບາຍ ເຂົາກໍອາດຈະໂອ້ລົມນຳເຮົາເພື່ອເຂົາສະບາຍໃຈ ບາງທີກໍອາດຈະລອງໃຈເຮົາກໍເປັນໄປໄດ້ ວ່າເຂົາຊິເຊື່ອໃຈເຮົາໄດ້ບໍ່ ຄັນສົມມຸດວ່າຂ້ອຍຊິເອົາລົດນຳເຈົ້າ ເຈົ້າຊິອະທິບາຍໃຫ້ຂ້ອຍໃນຮູບແບບໃດ ຊິຄືກັນກັບສິ່ງທີ່ຂ້ອຍປຶກສາເຈົ້າ ແລະເຈົ້າອະທິບາຍໄດ້ບໍ່ ເຂົາກໍຢາກເບິ່ງມຸມມອງເຮົາຄືກັນ ອັນນີ້ກໍເບິ່ງໄດ້ຫຼາຍມຸມມອງ ໄດ້ຫຼາຍຮູບແບບເນາະ ກ່ຽວກັບການກູ້ສິນເຊື່ອ.